Inti Explorer ຈະພາທ່ານໄປບິດສອງລໍ້ ຊົມຄວາມງາມ, ການຜະຈົນໄພ, ຄວາມໜາວ, ຄວາມສູງ ຈະເປັນແນວໃດນັ້ນ ລຸຍນຳກັນເລີຍ. ພວກເຮົາເດີນທາງອອກຈາກນະຄອນຫຼວງວຽງຈັນ ຜ່ານດ່ານພູດູ່ ແລະ ຕັດທາງພາກເໜືອຂອງໄທໄປຍັງຊຽງຂອງ, ຊຶ່ງແມ່ນເສັ້ນທາງທີ່ຕັດໄປເຖິງບໍ່ແກ້ວໃກ້ທີ່ສຸດ, ແຕ່ກໍໃຊ້ໄລຍະທາງເກືອບ 700 ກິໂລແມັດ. ພັກໜຶ່ງຄືນ ໂດຍພົບກັບທີມຊັບພອດຈາກປະເທດໄທ ແລະ ປຶກສາຫາລືກັນກ່ຽວກັບການເດີນທາງທີ່ຈະເກີດຂຶ້ນໃນອີກ 25 ວັນຂ້າງໜ້າ. ວ້າວ ເປັນການຂີ່ລົດຈັກທີ່ຍາວທີ່ສຸດຂອງຂ້ອຍ.